ຂ້າພະເຈົ້າເອງຈະມາສາທິດກ່ຽວກັບເຕັກນິກການຂະຫຍາຍພັນໝາກມາກາເດເມຍນັດເນາະ ໂດຍຈະແນະນຳວິທີການຂະຫຍາຍພັນມີສອງວິທີ ໜຶ່ງແມ່ນການສຽບຍອດ ສອງມາແມ່ນການທາດກິ່ງເນາະ. ແຕ່ສຳລັບໂຕນີ້ແມ່ນຍອດພັນທີ່ເຮົາໄດ້ນຳມາຈາກຕົ້ນພໍ່ແມ່ພັນ. ສຳລັບການ ຫຼັງຈາກເຮົາຄັດເລືອກພັນແລ້ວເນາະ ເຮົາກໍຈະເອົາໃບນີ້ອອກເນາະ ແລ້ວຈະມາເບິ່ງວ່າການຕາຂອງມັນເນາະ ຕາແໜງຕາຍອດມັນນີ້ ມັນກຳລັງຈີບເນາະ ໂດຍສະເພາະນີ້ ແລ້ວກ່ຽວກັບຍອດພັນນີ້ ເຮົາຕ້ອງໄດ້ມາປຽບທຽບໃສ່ວ່າຕົ້ນຕໍເຮົາວ່າໃຫ້ມັນໃຫຍ່ພໍດີກັນ ບໍ່ໃຫ້ໃຫຍ່ເກີນ ແລ້ວກໍບໍ່ໃຫ້ນ້ອຍເກີນເນາະ. ແລະຄວາມຍາວສຳລັບຍອດພັນນີ້ ມີຄວາມຍາວຢູ່ລະຫວ່າງ ໄລ່ວ່າ 20 ເຊັນເນາະ ທີ່ເຮົາຈະອັນນັ້ນເນາະ 20 ເຊັນນີ້. ຫຼັງຈາກເຮົາໄດ້ຍອດພັນແລ້ວນີ້ ເຮົາຈະມາປ່ຽນຍອດກັບຕົ້ນຕໍນີ້ເນາະ ໂດຍສະເພາະຕົ້ນຕໍນີ້ ຕົ້ນຕໍສຳລັບມາກາເດເມຍ ໝາຍວ່າເຮົາຈະບໍ່ໄດ້ ຫຼັງຈາກຈຸດກຳນົດຈຸດທີ່ເຮົາຈະປ່ຽນນີ້ແມ່ນເຮົາຈຸດນີ້ເນາະ. ແລະຂັ້ນຕອນການກຽມນີ້ ເຮົາສາມາດໃຊ້ມີດປາດ ຫຼືໂດຍສະເພາະແມ່ນໃຊ້ກົບນີ້ຈະສະດວກ ເພາະວ່າເຮັດໃຫ້ປາກບາດເຮົາສະໝ່ຳສະເໝີ ມັນຈະສະໝ່ຳສະເໝີ. ສຳລັບເຮົາຕັດອອກໜ້ອຍໜຶ່ງ. ຫຼັງຈາກເຮົາກຽມກິ່ງພັນແລ້ວເນາະ ໂດຍການໃສ່ໂດຍກົບເນາະ ເຊາະທັງສອງຂ້າງເພື່ອໃຫ້ມັນເປັນຮູບບຽບລີບນີ້ ແລ້ວເຮົາກໍມາຜ່າຕົ້ນຕໍນີ້ເນາະ. ການຜ່າໝາຍວ່າປາກບາດນີ້ກັບນີ້ຕ້ອງໃຫ້ມັນຢູ່ໃນລະດັບພຽງກັນເນາະ. ຖ້າວ່າແບບນີ້ກໍບໍ່ເໝາະສົມເນາະ ຕ້ອງໃຫ້ລະດັບທີ່ວ່າພຽງກັບທີ່ເຮົາເຮັດປາກບາດໄວ້ນີ້ເນາະ. ໂຕນີ້ເຮົາຕ້ອງໄດ້ປາດລົງຕື່ມ. ຕ້ອງແປງໃຫ້ມັນພໍດີກັນເນາະ ເພື່ອສອງຂ້າງບໍ່ໃຫ້ ຕ້ອງໃຫ້ເປືອກຂອງຍອດກັບເປືອກຂອງຕົວເຮົາຕົ້ນຕໍແປະກັນດີໆ ແປະກັນດີໆເນາະ ໂຕນີ້ເນາະ. ໂຕນີ້ມາຫຼັງຈາກເຮົາຜ່າແລ້ວ ເຮົາກໍໄດ້ຮູບລີບແບບນີ້ເນາະ ຄືເຫັນເນາະ ໂຕນີ້. ພາຍຫຼັງທີ່ເຮົາໄດ້ມາປະກົບເຂົ້າກັນນີ້ເນາະ ເຫັນ ສັງເກດວ່າ ຖ້າເຮົາ ມັນຈະມີ ຕ້ອງໃຫ້ແຈບດີ ເພື່ອເຮັດໃຫ້ເນື້ອເຍື່ອມັນປະກົບເຂົ້າກັນໄດ້ ຈັ່ງສາມາດຈັ່ງຊິໃຫ້ລະຫວ່າງກິ່ງພັນກັບຕົ້ນຕໍນີ້ຕິດກັນດີເນາະ ຈຸດນີ້. ພາຍຫຼັງທີ່ເຮົາໄດ້ແລ້ວເນາະ ຄຳວ່າຂັ້ນຕອນຕໍ່ໄປກໍແມ່ນໃຊ້ເທັບຄຽນເນາະ. ພາຍຫຼັງທີ່ເຮົາຂະຫຍາຍພັນແລ້ວນີ້ເນາະ ເຮົາຈະເຫັນວ່າໃຊ້ເວລາຢູ່ 1 ເດືອນຄືກັນ ຈະເບິ່ງວ່າຕາໂຕນີ້ເນາະ ຖ້າວ່າມັນຂະຫຍາຍອອກມານີ້ ໝາຍວ່າການຂະຫຍາຍພັນເຮົາສຳເລັດເນາະ. ແລະຂັ້ນຕອນຕໍ່ໄປນີ້ ເພື່ອຮັກສາຄວາມຊຸ່ມ ຫຼືວ່າກັນປາກບາດ ເພື່ອບໍ່ໃຫ້ນ້ຳເຂົ້າ ເຮົາຕ້ອງໄດ້ທາດ້ວຍສີເນາະ ຫຼືວ່າເນາະ ແລ້ວກໍຖືວ່ານຳໄປຢູ່ ຫຼັງຈາກເຮົາສຳເລັດການຂະຫຍາຍພັນແລ້ວນີ້ເນາະ ຕ້ອງໄດ້ນຳໄປໄວ້ຢູ່ບ່ອນສວນກ້າເນາະ ທີ່ມີຜ້າກັນແສງຢູ່ຢ່າງໜ້ອຍ 70 ເປີເຊັນພຸ້ນລະ ບໍ່ໃຫ້ມັນແສງແດດເກີນໄປເນາະ. ແລະພິເສດໝາຍວ່າ ຖ້າວ່າເຮົາສັງເກດໄລຍະ 1 ເດືອນຜ່ານໄປ ຫາກວ່າຜົນມັນອອກ ມັນຈະ ແໜງມັນຈະອອກທາງຂ້າງອອກມາເນາະ ຈີ່ຈອກ ຈີ່ຕາຍອດອອກມາເນາະ. ຖ້າວ່າການຂະຫຍາຍພັນບໍ່ໄດ້ຮັບຜົນ ໝາຍວ່າໂຕນີ້ຈະແຫ້ງຫ່ຽວ ແລ້ວກໍບໍ່ເຫັນສອດຍອດອອກມາເລີຍເນາະ. ແຕ່ພິເສດໝາຍວ່າຕົ້ນຕໍນີ້ ບໍ່ແມ່ນວ່າຈະຂະຫຍາຍພັນໄດ້ເທື່ອດຽວເນາະ. ຖ້າວ່າເຮົາຕໍ່ຂະຫຍາຍພັນບໍ່ຕິດ ສົມມຸດວ່າ ກໍຖືວ່າມັນຈະແຕກແໜງອອກມາໃໝ່ ແລະເຮົາສາມາດຂະຫຍາຍອີກເທື່ອໜຶ່ງໃນປີຕໍ່ໄປເນາະ. ອັນນີ້ແມ່ນສຳຄັນທີ່ສຸດ. ພິເສດໝາຍວ່າການຂະຫຍາຍພັນນີ້ ແມ່ນຕ້ອງໄດ້ເອົາການປາກບາດນີ້ຕົວສຳຄັນເນາະ ໃຫ້ທັງສອງມຸມມັນສະເໝີກັນ ແລະການປາດຄືກັນ ລະຫວ່າງຕົ້ນຕໍກັບກິ່ງພັນນີ້ ໃຫ້ມັນສະໜິດກັນ ມັນຈັ່ງຊິສາມາດເຮັດໃຫ້ການຂະຫຍາຍພັນໄດ້ຜົນດີເນາະ. ອັນນີ້ຄືເຕັກນິກການຂະຫຍາຍພັນໂດຍການປ່ຽນຍອດໂດຍການແບບສຽບ. ເນາະ ໂດຍການສຽບຍອດ ເຕັກນິກການສຽບຍອດນີ້ຊະ.